ທີ່ຂ່າວເລີ່ມລົງມືກໍ່ສ້າງທາງດ່ວນນະຄອນຫຼວງວຽງຈັນໝາຍເລກ 1 ເຊິ່ງນັບຕັ້ງແຕ່ບຶງທາດຫຼວງຫາດົງໝາກຄາຍ ເຊິ່ງມີຄວາມຍາວຫຼາຍກວ່າ 15 ກິໂລແມັດ ແລະ ຄາດວ່າຈະໃຫ້ສຳເລັດພາຍໃນ 24 ເດືອນ. ພິທີວາງສີລາລຶກໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນໝາຍເລກ 1 ໄດ້ຈັດຂຶ້ນໃນວັນທີ 20 ກຸມພາ 2020 ເຂົ້າຮ່ວມມີທ່ານ ສິລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ ພ້ອມພາກສ່ວນທີ່ກ່ຽວຂ້ອງ. ທ່ານ ພູຂົງ ບັນນະວົງ ຮອງເຈົ້າຄອງນະຄອນຫຼວງວຽງຈັນ ກ່າວວ່າ ໂຄງການທາງດ່ວນນະຄອນຫຼວງວຽງຈັນໝາຍເລກ 1 ເປັນໂຄງການຍຸດທະສາດສຳຄັນຂອງນະຄອນຫຼວງວຽງຈັນ, ເປັນໂຄງການປ້ອງກັນ ແລະ ແກ້ໄຂລົດຕິດຕາມທ້ອງຖະໜົນ ທີ່ນອນຢູ່ໃນຫົກໂຄງການບຸກທະລຸ ໃນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ, ເປັນພື້ນຖານໂຄງລ່າງທີ່ອຳນວຍຄວາມສະດວກໃນການພັດທະນາເສດຖະກິດສັງຄົມ. ພ້ອມນີ້ຍັງເປັນທາງເລືອກໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນໃນການສັນຈອນໄປມາ. ທ່ານ ພຶດສະພາ ພູມມະສັກ ປະທານບໍລິສັດທາງດ່ວນນະຄອນຫຼວງວຽງຈັນໝາຍເລກ 1 ໃຫ້ຮູ້ວ່າ ປັດໄຈຫຼັກທີ່ຕັດສິນໃຈສ້າງໂຄງການດັ່ງກ່າວຂຶ້ນມາ ຍ້ອນເຫັນໄດ້ຄວາມໝາຍຄວາມສຳຄັນໃນການມີສ່ວນຮ່ວມໃນການພັດທະນາ, ພ້ອມດຽວກັນຍັງເປັນການສະໜອງຄວາມສະດວກສະບາຍໃຫ້ແກ່ການສັນຈອນ, ຫຼຸດຜ່ອນການແອອັດໃນເວລາຮີບດ່ວນຂອງຜູ້ສັນຈອນໄປມາຕາມທ້ອງຖະໜົນ. ທຸກສິ່ງທຸກຢ່າງມັນເລີ່ມຈາກປະສົບການຕົວຈິງທີ່ເຮົານຳໃຊ້ລົດ ນຳໃຊ້ຖະໜົນ ໂດຍສະເພາະແມ່ນເວລາເລັ່ງດ່ວນ ໂດຍສະເພາະແມ່ນຕອນ 7 ໂມງເຄິ່ງຈົນຮອດ 8 ໂມງເຄິ່ງ ຕອນທ່ຽງແດ່ ຕອນແລງແດ່ ເຮົາເຫັນວ່າການສັນຈອນນີ້ 1 ຊົ່ວໂມງໄປບໍ່ໄດ້ໄກປານໃດ ໂດຍສະເພາະແມ່ນເສັ້ນທາງໄກສອນພົມວິຫານ ເສັ້ນທາງກຳແພງເມືອງ ແລ້ວເຮັດໃຫ້ວ່າເກີດຄວາມຄິດວ່າເຮັດຈັ່ງໃດເຮົາຊິຊ່ວຍສັງຄົມໄດ້ ໃນການແກ້ໄຂບັນຫາຈະລາຈອນລົດຕິດນີ້ ກໍເລີຍເກີດມີຄວາມຄິດໃນການສຶກສາທາງອອກຫຼາຍຢ່າງໃນໄລຍະຜ່ານມາ ກະທັງເປັນທາງຄູ່ຂະໜານແດ່ ທາງເວັ້ນແດ່ ທາງນັ້ນທາງນີ້ ແຕ່ສຸດທ້າຍແລ້ວ ໂຄງການທາງດ່ວນຄູ່ຂະໜານໄກສອນພົມວິຫານ ລຽບກຳແພງເມືອງ ເປັນຄຳຕອບທີ່ມື້ນີ້ແກ້ໄຂບັນຫາລົດຕິດ ບັນຫາສັງຄົມໄດ້ດີທີ່ສຸດ ແລ້ວກະຈາກນັ້ນມາຈຶ່ງຄ່ອຍ ເຮົາກະເປັນໜຶ່ງໃນບໍລິສັດມັກພັດທະນາແດ່ ກະໄດ້ຮ່ວມກັບບໍລິສັດທັງພາຍໃນ ແລະ ຕ່າງປະເທດ ກະຈັບມືກັນ ເອົາ ສຶກສາໂຄງການດັ່ງກ່າວຂຶ້ນຕັ້ງແຕ່ປີ 2016 ໃນການເກັບຕົວຢ່າງທັງໝົດ ລົດຈະລາຈອນຕ່າງໆ ແລ້ວກະມື້ນີ້ກະໄດ້ສຳເລັດໃນການສຳຫຼວດ ໃນການອອກແບບ ແລ້ວກະໄດ້ລົງມືໃນການສັນຍາສຳປະທານໂຄງການດັ່ງກ່າວ ກະຈຶ່ງເຮັດໃຫ້ເກີດງານວາງສີລາລຶກມື້ນີ້ເກີດຂຶ້ນ. ກະຂ້າພະເຈົ້າກະຂໍຂອບໃຈສັງຄົມ ທີ່ວ່າໄລຍະຜ່ານມາໃຫ້ໃນການຕິດຕາມ ແລ້ວກະສັງຄົມ ໂດຍສະເພາະແມ່ນພໍ່ແມ່ປະຊາຊົນຜູ້ວ່າສະຫຼະ ຜູ້ທີ່ປະກອບສ່ວນທີ່ດິນຕົວເອງເພື່ອໃນການສ້າງສາພັດທະນາປະເທດຊາດໃນຄັ້ງນີ້ ກະແນ່ນອນການປະກອບສ່ວນຂອງທ່ານມື້ນີ້ມັນເປັນ ພວກເຮົາຮູ້ສຶກທີ່ຈາລຶກໄວ້ໃນເປັນຜົນງານຄວາມດີໃນໃຈຂອງບໍລິສັດຢູ່ຕະຫຼອດ ແລ້ວກະໃນປະເທດຊາດຕະຫຼອດ. ທາງດ່ວນດັ່ງກ່າວຈະຜ່ານ 21 ບ້ານທີ່ຂຶ້ນກັບເມືອງໄຊທານີ ແລະ ເມືອງໄຊເສດຖາ, ມີຄວາມຍາວ 15 ກວ່າກິໂລແມັດ. ໃນນີ້ມີຂົວລອຍຍາວ 3.95 ກິໂລແມັດ, ທາງເທິງດິນຍາວ 11.35 ກິໂລແມັດ, ຄວາມກວ້າງຂອງທາງລວມທັງເຂດສະຫງວນ 54 ແມັດ, ເປັນທາງສີ່ເລນ, ກວ້າງ 3.6 ແມັດ, ປູດ້ວຍຄອນກຣີດ ແລະ ປູຢາງທີ່ມີມາດຕະຖານສາກົນ, ມີດ່ານເກັບເງິນຢູ່ສອງຈຸດຄື ຈຸດຫ້ອງສຸພາບ ແລະ ຈຸດທາງເຂົ້າອອກເຂດເສດຖະກິດພິເສດ, ມີທາງຂຶ້ນລົງແປດຈຸດ, ມູນຄ່າການກໍ່ສ້າງລວມທັງໝົດ 200 ລ້ານໂດລາສະຫະລັດ, ຄາດວ່າຈະໃຫ້ສຳເລັດການກໍ່ສ້າງພາຍໃນ 24 ເດືອນ, ໂດຍມີອາຍຸສຳປະທານ 50 ປີໃນເບື້ອງຕົ້ນ. ຖ້າຫາກສຳເລັດ, ສາມາດຮອງຮັບລົດໄດ້ 75,000 ຄັນຕໍ່ມື້. ໃນເບື້ອງຕົ້ນ, ລາຄາຄ່າຜ່ານທາງດ່ວນແມ່ນ 5,000 ກີບຕໍ່ຄັນຕໍ່ຖ້ຽວ.